ໂຕນີ້ຊິເປັນໝົກປາ ປະສົມກັບຂີ້ປາເນາະ ໄສ້ປາຫັ້ນແຫຼະ. ອັນນີ້ຈະເປັນປີ້ງຂີ້ກັນຂາກພີ່ນ້ອງເອີຍ. ມັນຈະມີເຂດໃດທີ່ເຂົາເຈົ້າກິນ ມັນຈະມີບາງເຂດທີ່ເຂົາເຈົ້າກິນເນາະ ແລ້ວກະບາງເຂດເຂົາກະບໍ່ກ້າກິນເນາະ. ກຳລັງປີ້ງເນາະ ຊີ້ນໂຕລີງໄດ້ເມື່ອວານຫັ້ນເນາະ. ນີ້ເນາະ ຊັ້ນແລກ ໂອ້ຍ ບໍ່ມີຫຍັງເນາະ. ນີ້ພີ່ນ້ອງເອີຍ ທັງຊີ້ນໂຕລີງ ແລ້ວກະທັງປານິນ ແລ້ວກະປາຫາງແດງ ນີ້ເນາະ ດຽວເອົາໃຫ້ເບິ່ງເນາະ. ນີ້ເນາະ ລັກສະນະນີ້ຊິເປັນປາຫາງແດງເນາະພີ່ນ້ອງເນາະ. ປາຫັ້ນໄດ້ຢູ່ນ້ຳໂຕນີ້ເລີຍເນາະ. ອີ່ພໍ່ກຳລັງໄປຢາມມອງເນາະ ຈັກໜ້ອຍເພິ່ນມາແລ້ວ. ນີ້ເນາະ ເຮົາໄດ້ມາແລ້ວເຮົາກໍມາຍ່າງເນາະ ຍ່າງໄຟມັນ ສີມັນບໍ່ງາມເນາະ ແຕ່ວ່າຖ້າຈະຕາກແດດນີ້ມັນ ຍາມນີ້ມັນ8-9 ໂມງແລ້ວ ນ້ຳໝອກຍັງເຕັມຢູ່ ເກືອບບໍ່ເຫັນຮອດແສງແດດເນາະ. ພຸ້ນ 12 ໂມງຈຶ່ງເຫັນ ມັນຈະບໍ່ທັນແຫ້ງເນາະພີ່ນ້ອງ ກໍເລີຍໄດ້ຍ່າງໄຟເອົາເນາະ. ຊັ້ນສອງນີ້ມັນຈະມີປາດຸກ ປາຕອງ ປາສູດ ປາກ້າ ປາ ຄົບເນາະພີ່ນ້ອງ ປາຫາງແດງ ປາບູ. ຊຸດນີ້ນີ້ປາບູໄດ້ບໍ່ຫຼາຍ ອັນນີ້ມີປາກົດອີກນີ້. ດຽວຊິເອົາປາກົດໃຫ້ເບິ່ງເນາະ. ນີ້ເນາະ ປາກົດເນາະ. ໂຕນີ້ປາດຸກ ໂຕນີ້ ໂອ້ ປາດຸກນີ້ຄັນຂາຍແບບສົດໆນີ້ໂລໜຶ່ງ40,000 ຫຼືວ່າ45,000ນີ້ແຫຼະ. ໂຕນີ້ກໍປາກົດເນາະນີ້. ປະມານນີ້ເນາະພີ່ນ້ອງເນາະ ປາທີ່ວ່າຊິເຮັດເປັນມັດຂາຍເນາະ. ນີ້ເນາະ ໂອ້ ໂຕນີ້ງາມດີເນາະ. ໂຕນີ້ເປັນປາຫາງແດງພີ່ນ້ອງ ໂຕບໍ່ໃຫຍ່ເນາະ ໂຕກະບໍ່ສູງສຸດດອກ ໂຕໃຫຍ່ກວ່ານີ້ກໍມີເນາະ. ໂຕນີ້ກໍຖືວ່າໃຫຍ່ແຫຼະ 3 ດິ້ວ 2 ດິ້ວປາຍເນາະ ມອງ5 ເຊັນເຄິ່ງ ເກືອບຮອດ6 ເຊັນ ຄືແບບນີ້ໂຕນ້ອຍເນາະ. ແຕ່ວ່າກໍຊິລວມກັນແບບນີ້ ແບບນີ້ກໍຈະເປັນມັດໜຶ່ງເນາະພີ່ນ້ອງເນາະ. ມັນຈະມີຫ້າໂຕ ມືຢາກດຳແດ່ໜ້ອຍໜຶ່ງເດີພີ່ນ້ອງ. ມັນຈະມີຫ້າໂຕເນາະພີ່ນ້ອງເນາະ. ນີ້ມີໂຕນ້ອຍ ແລ້ວກະໂຕໃຫຍ່ປະປົນກັນ ບາງມັດກໍຊິໄດ້ປາກົດ ບາງມັດກໍຊິໄດ້ປາກ້າ ປານິນປົນກັນ ປາຫາງແດງແບບນີ້ເນາະພີ່ນ້ອງ. ນີ້ ຫ້າໂຕແບບນີ້ມັດໜຶ່ງເນາະພີ່ນ້ອງເນາະ. ມັນກໍໄດ້ອັນພໍເອາະແລ້ວເນາະ ຫ້າໂຕນີ້ ເອາະກິນບໍ່ເບິດແລ້ວແຫຼະນີ້. ຄອບຄົວນ້ອຍນີ້ເອາະກິນບໍ່ເບິດເລີຍແຫຼະ ຫ້າໂຕ ຫຼາຍເຕີບເນາະພີ່ນ້ອງເນາະ. ນີ້ ແບບນີ້ມັດໜຶ່ງ ໄດ້ສ່ຳນີ້ເນາະ ມັດໜຶ່ງເນາະ. ນີ້ ອັນນີ້ກໍມັດໜຶ່ງເນາະ ເຂົາກໍຊິແບບຄະປົນກັນເນາະ. ຄັນວ່າແບບໂຕມັນເອົານ້ອຍ ເຂົາກໍຊິຕື່ມແບບນີ້ເນາະ ຕື່ມໂຕນ້ອຍອີກໂຕໜຶ່ງ ເປັນຫົກໂຕແບບນີ້ເນາະ ມັດໜຶ່ງເນາະ ສອງ ສີ່ ຫົກໂຕ. ໂອ້ ຫຼາຍອັນນີ້ ຫົກໂຕນີ້ ຄັນວ່າມັນຍັງແຫ້ງຫັ້ນ ຍັງບໍ່ທັນ ຫົກໂຕນີ້ ຄັນວ່າມັນດິບຫັ້ນນະ ມັນກໍໄດ້ຫຼາຍຂີດເຕີບເດ້ພີ່ນ້ອງ ຫົກໂຕ ເກືອບເປັນໂລພຸ້ນແຫຼະ ເພາະວ່າມັນມີນ້ຳໜັກເນາະ ຕອນປາມັນຍັງບໍ່ທັນແຫ້ງເນາະ. ນີ້ ໂອ້ ງາມຫຼາຍປາສູດໂຕນີ້ ປາສູດ ປາບູ ປາກ້າ ປາຫາງແດງ ປາຕອງນີ້ຄືຊິບໍ່ໄດ້ໃຫ້ເນາະ ປາຕອງນີ້ ເພາະວ່າມັນຄືຊິໄດ້ກິນເອງແຫຼະເນາະ. ໂອ້ ປາກ້ານີ້ແຮ່ງຄັກພີ່ນ້ອງເອີຍ ນີ້ ປາກ້ານີ້ແຊບ ປາກ້າກັບປາບູເນາະ. ຈິງກໍແຊບທຸກປາແຫຼະ ບາງມັດໂຊກດີໄປກໍຊິໄດ້ແບບນີ້ເນາະ ໄດ້ປາກົດນຳເນາະ. ນີ້ ປາກົດນີ້ແພງເດ້ ເຂົາຂາຍເປັນໂລ ອີພີໂລປະມານ60-70 60,000 70ນີ້ແຫຼະເນາະ. ນີ້ ຄັນໂຕໃຫຍ່ນີ້ໂລລະ 80 90 ໂຕນ້ອຍແບບນີ້ນີ້ມັນໜ້າຈະ50 60ນີ້ແຫຼະ. ນີ້ເນາະພີ່ນ້ອງ ມັດໜຶ່ງ.